ສະບາຍດີເດີພີ່ນ້ອງເດີ, ມື້ນີ້ແມ່ຄົວເຮັດເຂົ້າຕົ້ມປີ້ງເນາະ ໃສ່ເຜືອກແຊບໆ ແລ້ວກໍເອົາເຂົ້າກ່ຳເຮັດພີ່ນ້ອງ. ສຳລັບເຂົ້າກ່ຳນີ້ແມ່ຄົວຊິຂຶ້ນໜ້າຈໍໃຫ້ພີ່ນ້ອງເບິ່ງເດີວ່າວິທີເຮັດແນວໃດເນາະ. ຖ້າແມ່ຄົວຊິເຮັດໃຫ້ເບິ່ງແຕ່ທຳອິດ ມັນຊິຄລິບຊິຍາວໂພດເນາະພີ່ນ້ອງເນາະ, ກໍເລີຍຊິຂຽນເອົາເດີພີ່ນ້ອງເດີ. ແຕ່ຖ້າເບິ່ງກັນ ແມ່ຄົວກໍເຮັດມາຫຼາຍຮອບແລ້ວ ຖ້າຢາກ ແລ້ວກໍຫຼາຍໆຄົນກໍພາເຮັດເນາະ ວິທີເຮັດເຂົ້າກ່ຳ ຫຼາຍຄົນກໍຫຼາຍແບບເນາະ ເຮັດແນວໃດກໍໄດ້ເນາະພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍ ແມ່ຄົວຕົ້ມນ້ຳກະທິເດີ 500 ml ພີ່ນ້ອງ, ແລ້ວກໍໃສ່ນ້ຳຕານ 200 ກຣາມເນາະພີ່ນ້ອງເນາະ, ໃສ່ເກືອໄປບ່ວງກາເຟໜຶ່ງເດີພີ່ນ້ອງເດີ. ຕົ້ມໃຫ້ນ້ຳຕານລະລາຍເນາະ, ແລ້ວແມ່ຄົວກໍໃສ່ນ້ຳຕານໝາກພ້າວເນາະ ໄປປະມານເຈັດປ່ຽງນ້ອຍໆເນາະພີ່ນ້ອງເນາະ ຫຼືວ່າ 200 ກຣາມນີ້ແຫຼະພີ່ນ້ອງ. ສຳລັບເຜືອກນີ້ແມ່ຄົວໃສ່ຢູ່ປະມານ 300 ກຣາມເດີພີ່ນ້ອງເດີ. ຕົ້ມ ໜຶ້ງດີໆ ໜຶ້ງສຸກໆ ແລ້ວກໍຕຳໆ ແລ້ວກໍມາຂ້ຽວໃສ່ກັບນ້ຳກະທິ ໂຕເຮົາຂ້ຽວກີ້ນີ້ແຫຼະ ແມ່ຄົວຈົ່ງໄວ້ 100 ml ເນາະ, ເອົາມາຂົ້ວໃສ່ກັບເຜືອກເນາະ, ແລ້ວກໍຕື່ມນ້ຳໄປ 100 ml ຄືກັນເດີພີ່ນ້ອງເດີ. ແລ້ວກໍຂ້ຽວໆ ຈົນມັນໄດ້ນຽນສ່ຳນີ້ພີ້ແຫຼະພີ່ນ້ອງ, ແລ້ວກໍມອດໄຟພັກໄວ້ໃຫ້ມັນເຢັນເນາະພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍມາຕຽມໃນສ່ວນເຂົ້າໜຽວດຳເຮົາເລີຍເນາະ. ແມ່ຄົວໜຶ້ງເດີ ໜຶ້ງປະມານ 30 ນາທີພີ່ນ້ອງ. ຫຼັງຈາກ 30 ນາທີຜ່ານໄປເນາະ ແມ່ຄົວກໍຈະເອົາເຂົ້າໜຽວນີ້ມາໃສ່ຊາມເນາະ, ເອົາຕາມທີ່ແມ່ຄົວຢາກ ທີ່ເຮົາຢາກເຮັດໜ້ອຍເຮັດຫຼາຍເດີພີ່ນ້ອງເດີ, ເພາະວ່າແມ່ຄົວໜຶ້ງໄວ້ຫຼາຍແລ້ວ ເອົາໄວ້ແບ່ງໄວ້ເນາະ. ຫຼັງຈາກນັ້ນກະເອົານ້ຳກະທິທີ່ເຮົາຕົ້ມໄວ້ເນາະພີ່ນ້ອງເນາະ ມາມູນມັນເນາະ, ມູນໄປມູນມາ ຖອກໃສ່ໝົດທີ່ວ່າເຮົາມີຫັ້ນແຫຼະພີ່ນ້ອງ. ເຮົາເອົາໄປໃສ່ຢູ່ 100 ml ແລ້ວເຮົາກໍເຫຼືອຢູ່ 400 ml ເນາະ, ແມ່ຄົວຕົ້ມທັງໝົດ 500 ເດ້. ແລ້ວກໍມູນກັບເຂົ້າເນາະ, ມູນໄປມູນມາ ຄົນໄປຄົນມາ ແລ້ວກໍຖິ້ມ ປະໄວ້ ພັກປະໄວ້ເດີພີ່ນ້ອງເດີ. ພັກປະໄວ້ປະມານ 15 ນາທີເນາະ ຫຼືວ່າ 10 ນາທີກໍໂອເຄເນາະ. ຫຼັງຈາກນັ້ນເຮົາກໍຈະເລີ່ມໄປຫໍ່ນຳກັນເລີຍເດີພີ່ນ້ອງເດີ. ສຳລັບຫໍ່ມື້ນີ້ກໍບໍ່ໄດ້ຫໍ່ໃຫ້ເບິ່ງເດີ, ແຕ່ເຮັດໃຫ້ເບິ່ງເລີຍວ່າຫໍ່ອອກມາເປັນແນວໃດເນາະ. ອັນນັ້ນແມ່ນເຜືອກທີ່ວ່າແມ່ຄົວຕັກໄວ້ໃຫ້ພັກໃຫ້ມັນເຢັນ. ແມ່ຄົວຫໍ່ແບບນີ້ແຫຼະພີ່ນ້ອງ, ແລ້ວກໍຊິຫໍ່ແບບເຂົ້າຫຼາມນຳເດີພີ່ນ້ອງເດີ. ຫໍ່ແບບນີ້ແລ້ວກໍເອົາເຂົ້າກ່ຳປົກໃສ່ໜ້າ ແລ້ວກໍຮຳໄປພີ່ນ້ອງ, ໂລ້ໄປເນາະ. ແມ່ຄົວເຮັດໂລ້ເປັນຄືເຂົ້າຫຼາມເນາະ, ແຊບເດີພີ່ນ້ອງ. ຢາກໃຫ້ພີ່ນ້ອງເອົາໄປລອງເຮັດນຳກັນເດີພີ່ນ້ອງເດີ. ມື້ໜ້າແມ່ຄົວຊິເຮັດແບບເຂົ້າຫຼາມ ເຂົ້າຫຼາມແບບນີ້ເລີຍໃຫ້ພີ່ນ້ອງເບິ່ງ, ອອກມາຄືຊິແຊບຄັກເນາະ. ແຕ່ເຂົ້າຕົ້ມປີ້ງນີ້ກໍແຊບໆ ພີ່ນ້ອງ. ແມ່ຄົວແລ້ວລະສອງ ຫໍ່ສອງແບບເດີ, ແລ້ວຊິເອົາໄປປີ້ງ ຊິເອົາໄປປີ້ງໃສ່ເຕົາແອຟຣາຍເຢີເນາະພີ່ນ້ອງເນາະ, ໃສ່ບຣອຍເດີ ໃສ່ບຣອຍ ເບື້ອງລະ 12 ນາທີພີ່ນ້ອງ. ແມ່ຄົວປີ້ງໄປ 24 ນາທີເນາະ, ອອກມາກໍພໍດີແຊບເລີຍພີ່ນ້ອງ. ຫອມກຳລັງດີພີ່ນ້ອງ. ແມ່ຄົວໃສ່ອາລູມີນຽມມື້ນີ້ຍ້ອນບໍ່ມີໃບຕອງເດີພີ່ນ້ອງເດີ. ຖ້າພີ່ນ້ອງມີໃບຕອງ ພີ່ນ້ອງກໍສາມາດເອົາໃບຕອງຫໍ່ເລີຍເນາະ, ແລ້ວປີ້ງມັນກໍຈະຫອມຕື່ມອີກເນາະ. ແຕ່ສູດນີ້ກໍໂອເຄສຳລັບຜູ້ໃດທີ່ວ່າບໍ່ມີໃບຕອງເນາະ, ກໍອອກມາຄັກຢູ່ ຫອມດີ ແຊບດີຢູ່ພີ່ນ້ອງ. ຢາກໃຫ້ພີ່ນ້ອງເອົາໄປລອງເຮັດ ລອງເຮັດກິນເບິ່ງເດີພີ່ນ້ອງເດີ. ແຊບໆເດີພີ່ນ້ອງ ແຊບອີ່ຫຼີ. ສຸດທ້າຍນີ້ກໍຊິໄດ້ຂໍຈົບຄລິບລົງເທົ່ານີ້ເດີ. ເຈີກັນໃໝ່ຄລິບໜ້າເນາະ. ບາຍບາຍ ໂຊກດີເດີ.